ເພື່ອເປັນການປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃຫ້ຍືນຍົງ, ວັນທີ 5 ມິຖຸນາ 2024 ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງອຸດົມໄຊ ໄດ້ຈັດພິທີສະເຫຼີມສະຫຼອງວັນສິ່ງແວດລ້ອມໂລກຄົບຮອບ 51 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 25 ປີຂຶ້ນ ທີ່ເດີ່ນໂຮງຮຽນມັດທະຍົມສົມບູນດອນໄຊ ເມືອງໄຊ ແຂວງອຸດົມໄຊ, ໂດຍເຂົ້າຮ່ວມພິທີມີທ່ານ ສົມຈິດ ບັນຍາສັກ ຮອງເຈົ້າແຂວງແຂວງອຸດົມໄຊ, ທ່ານ ສົມດີ ຕຣິງເບຍຈື ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ມີການນຳແຂວງ, ເມືອງ, ພະນັກງານທະຫານ, ຕຳຫຼວດ, ນັກຮຽນຮູ້ປັນຍາຊົນເຂົ້າຮ່ວມ. ທ່ານ ສົມດີ ຕຣິງເບຍຈື ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ມີຄຳເຫັນກ່າວເປີດວ່າ, ການສະເຫຼີມສະຫຼອງວັນສິ່ງແວດລ້ອມໂລກວັນທີ 5 ມິຖຸນາ ຄົບຮອບ 51 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 25 ປີ ແມ່ນເພື່ອເປັນການປູກຈິດສຳນຶກ ແລະ ປຸກລະດົມໃຫ້ປວງຊົນລາວບັນດາເຜົ່າ, ບັນດາອົງການຈັດຕັ້ງລັດ, ເອກະຊົນ ແລະ ອົງການຈັດຕັ້ງສັງຄົມ ໄດ້ສະແດງຄວາມຮັກ, ຫວງແຫນ, ເຫັນຄວາມສຳຄັນຂອງສິ່ງແວດລ້ອມ ແລະ ເປັນເຈົ້າການຮ່ວມມືກັນປົກປັກຮັກສາສິ່ງແວດລ້ອມອັນລ້ຳຄ່າຂອງພວກເຮົາ, ເຊິ່ງໃນປີນີ້ໄດ້ກຳນົດຄຳຂວັນວ່າ ຮ່ວມກັນຢຸດທຳລາຍປ່າໄມ້, ຢຸດຈູດປ່າແບບສະຊາຍ ເພື່ອຟື້ນຟູດິນ, ຕ້ານໄພແຫ້ງແລ້ງ ແລະ ໄພນ້ຳຖ້ວມ. ທ່ານ ສົມຈິດ ບັນຍາສັກ ຮອງເຈົ້າແຂວງອຸດົມໄຊ ໄດ້ກ່າວປາໄສວ່າ, ເນື່ອງໃນໂອກາດວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ 5 ມິຖຸນາ ແນໃສ່ການຄຸ້ມຄອງປົກປັກຮັກສາປ່າໄມ້ ແລະ ເພີ່ມເນື້ອທີ່ປົກຫຸ້ມໃຫ້ໄດ້ 70% ຂອງເນື້ອທີ່ຂອບເຂດທົ່ວປະເທດ, ຂໍຮຽກຮ້ອງມາຍັງການຈັດຕັ້ງທຸກພາກສ່ວນ, ອົງການຈັດຕັ້ງທາງສັງຄົມ, ນິຕິບຸກຄົນ ແລະ ປະຊາຊົນລາວບັນດາເຜົ່າ ຈົ່ງພ້ອມກັນເພີ່ມທະວີຄວາມເອົາໃຈໃສ່ເຂັ້ມງວດໃນການຄຸ້ມຄອງ ແລະ ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ໂດຍການປະຕິບັດແນວທາງນະໂຍບາຍ, ຍຸດທະສາດ, ກົດໝາຍ, ລະບຽບການກ່ຽວກັບການຄຸ້ມຄອງ, ປົກປັກຮັກສາ ແລະ ພັດທະນານຳໃຊ້ປ່າໄມ້ ແລະ ທີ່ດິນປ່າໄມ້, ຫັນປ່ຽນພຶດຕິກຳຈາກການທຳລາຍຊັບພະຍາກອນທຳມະຊາດ ມາເປັນການຄຸ້ມຄອງນຳໃຊ້ຊັບພະຍາກອນທຳມະຊາດຢ່າງສົມເຫດສົມຜົນ ໄປຕາມທິດສີຂຽວ ແລະ ຍືນຍົງ. ພວກເຮົາຈົ່ງຖືເອົາການສະເຫຼີມສະຫຼອງວັນສຳຄັນດັ່ງກ່າວ ເປັນການປູກຈິດສຳນຶກ ແລະ ປຸກລະດົມໃຫ້ປະຊາຊົນລາວບັນດາເຜົ່າໃນທົ່ວປະເທດ, ອົງການຈັດຕັ້ງພາຍໃນ ແລະ ຕ່າງປະເທດ ຈົ່ງຮ່ວມແຮງຮ່ວມໃຈກັນ ທະນຸຖະໜອມໂລກຂອງພວກເຮົາດ້ວຍການຄຸ້ມຄອງການນຳໃຊ້ຊັບພະຍາກອນທຳມະຊາດໃຫ້ມີຄວາມຍືນຍົງ, ປົກປັກຮັກສາສິ່ງແວດລ້ອມບໍ່ໃຫ້ຖືກທຳລາຍ, ເພື່ອຮັກສາລະບົບນິເວດ, ສຸຂະພາບທີ່ດີຂອງຄົນ ແລະ ສິ່ງທີ່ມີຊີວິດອື່ນໆ. ພ້ອມນີ້ກໍເພື່ອເປັນການຕ້ານ ແລະ ສະກັດກັ້ນຜົນກະທົບຈາກການປ່ຽນແປງດິນຟ້າອາກາດ, ໄພພິບັດທາງທຳມະຊາດ. ຕົ້ນໄມ້ທີ່ນຳມາປູກລວມທັງໝົດມີ 700 ຕົ້ນ, ເຊິ່ງເປັນປະເພດຕົ້ນໄມ້ໃຫ້ໝາກ ແລະ ຕົ້ນໄມ້ປະດັບ. ໂອກາດນີ້ ການນຳຂອງແຂວງ, ເມືອງ, ນັກຮຽນຮູ້ປັນຍາຊົນ ກໍໄດ້ພ້ອມກັນປູກຕົ້ນໄມ້ໃສ່ບໍລິເວນເດີ່ນໂຮງຮຽນມັດທະຍົມສົມບູນດອນໄຊ, ບໍລິເວນຫ້ອງວ່າການເມືອງໄຊ ແລະ ຕາມເສັ້ນທາງບ້ານດອນໄຊ ດ້ວຍບັນຍາກາດຟົດຟື້ນມ່ວນຊື່ນ.